ເນື້ອໃນການນຳສະເໜີຈະປະກອບມີຢູ່ສາມພາກສ່ວນ. ພາກທີໜຶ່ງ ບົດນຳ, ພາກທີສອງ ທົບທວນເອກະສານ ແລະ ຂອບເຂດແນວຄິດ, ພາກທີສາມ ວິທີການຄົ້ນຄວ້າວິທະຍາສາດ. ມາເບິ່ງພາກທີໜຶ່ງ ຄວາມເປັນມາ ແລະ ສະພາບບັນຫາ. ຢູ່ໃນຊ່ວງການແຜ່ລະບາດຂອງເຊື້ອພະຍາດໂຄວິດ-19 ເຫັນວ່າທຸລະກິດທີ່ດຳເນີນກິດຈະການໃນເມືອງວັງວຽງແມ່ນໄດ້ຮັບຜົນກະທົບໜັກ, ແຕ່ມາຮອດປີ 2021 ເມືອງວັງວຽງສາມາດອອກໃບອະນຸຍາດໃນການດຳເນີນທຸລະກິດໄດ້ທັງໝົດ 97 ຫົວໜ່ວຍ, ໃນນັ້ນອອກໃໝ່ 60 ຫົວໜ່ວຍ ແລະ ດັດແປງແກ້ໄຂປັບປຸງຄືນ 37 ຫົວໜ່ວຍ, ຊຸກຍູ້ໃຫ້ມີໂຮງງານປຸງແຕ່ງອາຫານ 261 ຫົວໜ່ວຍ ແລະ ຢູ່ໃນການຄຸ້ມຄອງຂັ້ນເມືອງ 250 ຫົວໜ່ວຍ, ອະນຸຍາດໃຫ້ທຸລະກິດບໍລິການສືບຕໍ່ໄດ້ 80 ຫົວໜ່ວຍ, ອອກໃບອະນຸຍາດສ້າງຕັ້ງທຸລະກິດຮ້ານອາຫານຫົກຫົວໜ່ວຍ, ອອກໃບອະນຸຍາດຢຸດເຊົາໄດ້ 22 ຫົວໜ່ວຍ ແລະ ຢຸດເຊົາຖາວອນໄດ້ຢູ່ສາມຫົວໜ່ວຍ. ຕໍ່ກັບບັນຫານີ້ ມີທຸລະກິດທີ່ມີການຢຸດເຊົາ ແລະ ເກີດໃໝ່ຈຳນວນທີ່ກ່າວມາຂ້າງເທິງ ສາມາດເຂົ້າເຖິງແຫຼ່ງເງິນທຶນໄດ້ ແລະ ໃຊ້ເງິນທຶນຕົນເອງໃນການດຳເນີນກິດຈະການຂອງເຂົາເຈົ້າ. ຈາກບັນຫາດັ່ງກ່າວ, ໃນເມື່ອທຸລະກິດເກີດຂຶ້ນແລ້ວກະຍຸບໂຕໄປ, ດັ່ງນັ້ນ ໃນການສຶກສາໃນຫົວຂໍ້ດັ່ງກ່າວຈຶ່ງເກີດມີຄຳຖາມຄົ້ນຄວ້າເກີດຂຶ້ນ. ໜຶ່ງ, ສິ່ງອຳນວຍຄວາມສະດວກ ແລະ ສິ່ງກີດຂວາງບັນຫາໃນການເຂົ້າເຖິງແຫຼ່ງທຶນຂອງຜູ້ປະກອບການຂະໜາດຈຸລະວິສາຫະກິດຢູ່ເມືອງວັງວຽງມີຫຍັງແດ່? ສອງ, ມີປັດໄຈໃດແດ່ທີ່ສົ່ງຜົນກະທົບຕໍ່ການເຂົ້າເຖິງແຫຼ່ງທຶນຂອງຜູ້ປະກອບການຂະໜາດຈຸລະວິສາຫະກິດຢູ່ເມືອງວັງວຽງ? ແຕ່ຢູ່ໃນນີ້ ຈຸດປະສົງໃນການສຶກສາຈະປະກອບມີຢູ່ສອງຈຸດປະສົງ: ສຶກສາສະພາບລວມຂອງການເຂົ້າເຖິງແຫຼ່ງທຶນຂອງຜູ້ປະກອບການຂະໜາດຈຸລະວິສາຫະກິດຢູ່ເມືອງວັງວຽງ, ສຶກສາປັດໄຈທີ່ມີຜົນກະທົບຕໍ່ການເຂົ້າເຖິງແຫຼ່ງທຶນຂອງຜູ້ປະກອບການຂະໜາດຈຸລະວິສາຫະກິດຢູ່ເມືອງວັງວຽງ. ຕໍ່ກັບບັນຫາດັ່ງກ່າວ, ຜູ້ສຶກສາມີຂໍ້ສົມມຸດຖານຫຼັກຢູ່ສອງສົມມຸດຖານທີ່ຈະຍົກຂຶ້ນມາ. ໜຶ່ງ, ກຳໄລຈາກການດຳເນີນທຸລະກິດຈະມີຜົນຕໍ່ກັບການເຂົ້າເຖິງແຫຼ່ງທຶນຂອງຜູ້ປະກອບການຂະໜາດຈຸລະວິສາຫະກິດຢູ່ເມືອງວັງວຽງ. ສອງ, ໄລຍະເວລາໃນການດຳເນີນງານມີຜົນຕໍ່ການເຂົ້າເຖິງແຫຼ່ງເງິນທຶນຂອງຜູ້ປະກອບການຂະໜາດຈຸລະວິສາຫະກິດຢູ່ເມືອງວັງວຽງ. ຜົນທີ່ຄາດວ່າຈະໄດ້ຮັບ: ໜຶ່ງ, ຮັບຮູ້ສະພາບທົ່ວໄປຂອງບັນດາປັດໄຈຕ່າງໆ ທີ່ມີຜົນຕໍ່ການເຂົ້າເຖິງແຫຼ່ງເງິນທຶນ ແລະ ບັນຫາໃນການເຂົ້າເຖິງແຫຼ່ງທຶນຂອງຜູ້ປະກອບການຂະໜາດຈຸລະວິສາຫະກິດໃນສາມຂະແໜງການຢູ່ເມືອງວັງວຽງ ຕາມສະຖານະຂອງຜູ້ຂໍສິນເຊື່ອ ແລະ ຜູ້ໃຫ້ສິນເຊື່ອ. ສອງ, ເປັນແນວທາງໃນການປັບປຸງ ແລະ ຊອກວິທີການແກ້ໄຂໃນການເຂົ້າຫາແຫຼ່ງເງິນທຶນຂອງວິສາຫະກິດໃຫ້ທົ່ວເຖິງ, ທັງເປັນປະໂຫຍດໃຫ້ແກ່ເຈົ້າໜ້າທີ່ພາກລັດ, ບັນດາທະນາຄານທຸລະກິດ ແລະ ສະຖາບັນການເງິນຕ່າງໆ ເພື່ອປັບປຸງຂະບວນການປ່ອຍສິນເຊື່ອໃຫ້ແກ່ຜູ້ປະກອບການຈຸລະວິສາຫະກິດໃຫ້ດີຂຶ້ນຢູ່ໃນແຕ່ລະໄລຍະ. ພາກທີສອງ ທົບທວນເອກະສານ ແລະ ຂອບເຂດແນວຄິດ. ຈາກການຮວບຮວມເອກະສານຕ່າງໆທີ່ຜ່ານມາ, ສາມາດທົບທວນແນວຄິດ ແລະ ທິດສະດີທີ່ກ່ຽວຂ້ອງດັ່ງນີ້: ໜຶ່ງ, ລັກສະນະຂອງຜູ້ປະກອບການຂະໜາດຈຸລະວິສາຫະກິດ. ສອງ, ກົນລະຍຸດໃນການເຂົ້າເຖິງແຫຼ່ງເງິນທຶນ. ສາມ, ແນວຄວາມຄິດກ່ຽວກັບການເຂົ້າເຖິງແຫຼ່ງທຶນ. ແນວຄວາມຄິດກ່ຽວກັບພຶດຕິກຳການໃຫ້ກູ້ຢືມ. ແນວຄິດໃນການໃຫ້ສິນເຊື່ອ. ແນວຄວາມຄິດຂອງສະຖາບັນການເງິນ ແລະ ກໍມາດຕະການໃນການແກ້ໄຂບັນຫາການເຂົ້າເຖິງແຫຼ່ງທຶນ. ທົບທວນບົດຄົ້ນຄວ້າວິທະຍາສາດທີ່ກ່ຽວຂ້ອງ. ຈາກການທົບທວນບັນດາບົດຄົ້ນຄວ້າວິທະຍາສາດທີ່ກ່ຽວຂ້ອງຈຳນວນຫຼາຍບົດ, ເຊິ່ງຢູ່ໃນນີ້ຈະຍົກບົດຢູ່ຫ້າບົດ ເພື່ອມາເປັນ ເນາະ ຕົວອ້າງອີງ. ໜຶ່ງ, ມູຊຳມາລີ ປີ 2013 ໄດ້ສຶກສາຫົວຂໍ້ປັດໄຈທີ່ມີອິດທິພົນຕໍ່ການເຂົ້າເຖິງແຫຼ່ງເງິນທຶນຂອງ MSME ຢູ່ປະເທດເຄນຢາ. ວິທີການສຶກສາແມ່ນໃຊ້ແບບໂລຈິດ. ສອງ ສຸລະສັກ ປີ 2016 ກົນລະຍຸດການເຂົ້າເຖິງແຫຼ່ງເງິນທຶນຂອງຜູ້ປະກອບການວິສາຫະກິດຂະໜາດນ້ອຍ Micro Enterprise ໃນເຂດກຸງເທບ. ວິທີການສຶກສາແມ່ນໂລຈິດ. ສາມ ພູເພັດ ກຽວພີລະວົງ 2011 ການເຂົ້າເຖິງແຫຼ່ງທຶນຂອງ SME ຢູ່ ສປປ ລາວ. ວິທີການສຶກສາແມ່ນໂລຈິດ. ທິດປະກາຍສີ ປີ 2015 ການເຂົ້າເຖິງແຫຼ່ງທຶນຂອງ SME ຢູ່ແຂວງອັດຕະປື. ວິທີການສຶກສາແມ່ນໂລຈິດ. ຫ້າ ປະຖົມພອນ ປີ 2016 ໄດ້ສຶກສາພຶດຕິກຳການກູ້ຢືມເງິນຂອງຜູ້ປະກອບການວິສາຫະກິດຂະໜາດນ້ອຍ. ວິທີການສຶກສາແມ່ນແບບພັນລະນາ. ຂອບເຂດແນວຄິດໃນນີ້ຈະປະກອບມີຕົວປ່ຽນຕາມແມ່ນການເຂົ້າເຖິງເງິນກູ້ຢືມ ແລະ ກໍບໍ່ເຂົ້າເຖິງເງິນກູ້ຢືມຂອງບັນດາຫົວໜ່ວຍວິສາຫະກິດຂະໜາດຈຸລະວິສາຫະກິດຢູ່ເມືອງວັງວຽງ ແລະ ກໍຕົວປ່ຽນອິດສະຫຼະຈະປະກອບມີຢູ່ສອງພາກສ່ວນ. ພາກສ່ວນທີໜຶ່ງຄືປັດໄຈສ່ວນບຸກຄົນ ແລະ ພາກສ່ວນທີສອງຄືປັດໄຈໃນການດຳເນີນທຸລະກິດ. ປັດໄຈສ່ວນບຸກຄົນຈະມີເພດ, ອາຍຸຂອງເຈົ້າຂອງທຸລະກິດ, ລະດັບການສຶກສາ, ສະຖານະພາບ. ປັດໄຈໃນການດຳເນີນທຸລະກິດຈະປະກອບມີກຳໄລຂອງທຸລະກິດ, ໄລຍະເວລາໃນການສ້າງຕັ້ງ, ທຶນຈົດທະບຽນ ແລະ ປະເພດຂອງທຸລະກິດ. ພາກທີສາມ ວິທີການຄົ້ນຄວ້າວິທະຍາສາດທີ່ກ່ຽວຂ້ອງ, ການອອກແບບການສຶກສາ, ການຄັດເລືອກພື້ນທີ່, ໄລຍະເວລາໃນການຄົ້ນຄວ້າ. ໜຶ່ງ ການອອກແບບການສຶກສາໄດ້ນຳໃຊ້ເສດຖາມິຕິເຂົ້າໃນການວິເຄາະ ໂດຍໃຊ້ແບບຈຳລອງອະທິບາຍການພົວພັນຂອງບັນດາຕົວປ່ຽນຕາມ ແລະ ຕົວປ່ຽນອິດສະຫຼະ. ນຳໃຊ້ເຂົ້າໃນການວິເຄາະແບບປະລິມານ ໂດຍໃຊ້ສົມຜົນທົດຖອຍ ແບບຈຳລອງໂລຈິດໂມເດວ ທົດສອບວ່າສົມຜົນນັ້ນອະທິບາຍສົມມຸດຖານທີ່ໄດ້ຕັ້ງໄວ້ຫຼາຍໜ້ອຍພຽງໃດ ໂດຍໃຊ້ຂໍ້ມູນປະຖົມພູມຈາກການຢາຍແບບສອບຖາມ ເພື່ອມາເປັນຂໍ້ມູນໃນການສ້າງແບບຈຳລອງ ເພື່ອທົດສອບບັນດາປັດໄຈແທ້ໆທີ່ມີຜົນຕໍ່ການເຂົ້າເຖິງແຫຼ່ງທຶນຂອງບັນດາຜູ້ປະກອບການຂະໜາດຈຸລະວິສາຫະກິດຢູ່ເມືອງວັງວຽງ. ການຄັດເລືອກພື້ນທີ່, ພື້ນທີ່ດັ່ງກ່າວທີ່ໃຊ້ໃນການເກັບຂໍ້ມູນແມ່ນອີງຕາມຫົວຂໍ້ສຶກສາໃນເບື້ອງຕົ້ນແມ່ນເມືອງວັງວຽງ ແຂວງວຽງຈັນ, ແຕ່ຈະແຍກປະເພດຕາມກຸ່ມຕົວຢ່າງ ເຊັ່ນ ເກັບຈາກບັນດາທະນາຄານຢູ່ເມືອງວັງວຽງ, ອັນນີ້ແມ່ນບັນດາສະມາຊິກຂອງທະນາຄານທີ່ກູ້ຢືມ ແລະ ກໍບໍ່ກູ້ຢືມ, ຫ້ອງການອຸດສາຫະກຳ ແລະ ການຄ້າເມືອງ, ຫ້ອງການເນາະ ແຜນການເມືອງ ແລະ ເກັບຈາກຜູ້ປະກອບການຂະໜາດຈຸລະວິສາຫະກິດຢູ່ເມືອງວັງວຽງ ໃນເຂດເທດສະບານເມືອງ ຈຳນວນຫົກໝູ່ບ້ານ: ບ້ານວຽງແກ້ວ, ບ້ານສະຫວ່າງ, ບ້ານວັງວຽງ, ບ້ານເມືອງຊອງ, ບ້ານໂພນເພັງ ແລະ ບ້ານຫ້ວຍສະເຫງົາ. ສາເຫດທີ່ເລືອກຫົກບ້ານແມ່ນເນື່ອງມາຈາກວ່າ ບ້ານດັ່ງກ່າວແມ່ນບ້ານຈຸດສຸມຂອງຜູ້ປະກອບການຂະໜາດຈຸລະວິສາຫະກິດ ກະຈາຍຢູ່ເປັນຈຳນວນຫຼາຍ. ໄລຍະເວລາໃນການຄົ້ນຄວ້າ ກໍຄືໄລຍະເວລາໃນການເກັບຂໍ້ມູນຕົວຈິງ ເລີ່ມຕັ້ງແຕ່ເດືອນກຸມພາຫາກາງເດືອນມີນາ ປີ 2023. ປະຊາກອນ ແລະ ການຄັດເລືອກຕົວຢ່າງ ເມືອງວັງວຽງມີທັງໝົດຢູ່ 1975 ຫົວໜ່ວຍ. ດັ່ງນັ້ນ ຈຶ່ງໃຊ້ສູດໃນການຄຳນວນຫາກຸ່ມຕົວຢ່າງ ໃນກໍລະນີຮູ້ຈຳນວນທີ່ແນ່ນອນ ໂດຍນຳໃຊ້ສູດຂອງທາໂຣ ຢາມານີ. ເຊິ່ງການຄິດໄລ່ດັ່ງກ່າວເນາະ ເຫັນວ່າກຸ່ມຕົວຢ່າງທັງໝົດທີ່ຈະໃຊ້ເຂົ້າໃນການສຶກສາແມ່ນ 333 ຫົວໜ່ວຍ. ສາເຫດທີ່ບໍ່ເອົາໝົດ 1975 ຫົວໜ່ວຍ ກໍຄື ໜຶ່ງ ໄລຍະເວລາໃນການຄົ້ນຄວ້າແມ່ນສັ້ນ ແລະກະຜູ້ສຶກສາກະບໍ່ສາມາດທີ່ຈະເກັບຂໍ້ມູນດັ່ງກ່າວນັ້ນ. ສະນັ້ນຈຶ່ງໃຊ້ສູດໃນການກຳນົດຕົວຢ່າງ ເພື່ອມາເປັນຕົວຢ່າງໃນການສຶກສາ ກໍຄື 333 ຫົວໜ່ວຍວິສາຫະກິດ. ຕໍ່ມາ ການແບ່ງອັດຕາສ່ວນຂອງກຸ່ມຕົວຢ່າງໃນການຢາຍແບບສອບຖາມ. ຈາກການນຳສະເໜີໃນເບື້ອງຕົ້ນ ຂະແໜງການຄ້າ, ການບໍລິການ ແລະກະການຜະລິດນີ້ ເຫັນວ່າຢູ່ໃນນີ້ຈະແບ່ງອອກຕາມປະເພດເນາະ, ຈຳນວນຕົວຈິງຢູ່ໃນເບື້ອງຕົ້ນຫັ້ນ ເຫັນວ່າຂະແໜງການບໍລິການຈະກວມອັດຕາສ່ວນທີ່ຄ່ອນຂ້າງສູງກວ່າໝູ່ ເທົ່າກັບ 46 ເປີເຊັນ, ຮອງລົງມາການຄ້າ 40 ແລະ ສ່ວນທີ່ເຫຼືອແມ່ນການຜະລິດ ກໍຄື 14 ເປີເຊັນ. ແລ້ວກໍແບ່ງຕາມຈຳນວນທີ່ຄິດໄລ່ໄດ້ຈາກສູດ 333 ມາແບ່ງຕາມອັດຕາສ່ວນຢູ່ໃນແຕ່ລະຊ່ວງຂອງແຕ່ລະຂະແໜງການ ຈະໄດ້ຈຳນວນ 47, 133 ແລ້ວກໍ 153. ຂໍ້ມູນຈະປະກອບມີຂໍ້ມູນປະຖົມພູມ ຄືຂໍ້ມູນມືໜຶ່ງ, ຂໍ້ມູນທຸຕິຍະພູມແມ່ນຂໍ້ມູນມືສອງ. ວິທີການເກັບກຳຂໍ້ມູນ ແລະ ແຫຼ່ງທີ່ມາຂອງຂໍ້ມູນ. ຄວາມໝາຍຂອງແຕ່ລະຕົວປ່ຽນ ການເຂົ້າເຖິງແຫຼ່ງເງິນທຶນຂອງຜູ້ປະກອບການວິສາຫະກິດເນາະ, ໜຶ່ງແມ່ນກູ້ຢືມ, ສູນບໍ່ໄດ້ກູ້ຢືມ. ເຫຼືອນອກຈາກນັ້ນກໍຄືເປັນຕົວປ່ຽນອິດສະຫຼະທັງໝົດເລີຍ, ເຊິ່ງມີຫົວໜ່ວຍວັດແທກດັ່ງທີ່ເຮົາເຫັນຢູ່ໃນຕາຕະລາງນີ້. ເຄື່ອງມືໃນການວິເຄາະຂໍ້ມູນ ແລະ ກະການອະທິບາຍຜົນ. ການວິເຄາະຂໍ້ມູນ, ການອະທິບາຍຜົນ ແມ່ນຫຼັງຈາກໄດ້ຂໍ້ມູນຈາກການເກັບຂໍ້ມູນຂັ້ນຕອນທຳອິດແລ້ວ ຈະນຳຂໍ້ມູນດັ່ງກ່າວມາຕັ້ງໂຈດໃນການຄີຂໍ້ມູນຢ່າງລະອຽດ ແລ້ວນຳເອົາຂໍ້ມູນດັ່ງກ່າວມາລັນຜົນໂດຍໂປຣແກຣມ Stata ມາວິເຄາະຂໍ້ມູນຕາມວິທີການສຶກສາທີ່ໄດ້ກຳນົດໃນເບື້ອງຕົ້ນ ເຊັ່ນ ການອອກແບບການສຶກສາແບບຄຸນນະພາບ ແມ່ນໄດ້ສະຫຼຸບລຽງລຳດັບ ແຍກປະເພດຂອງຂໍ້ມູນ, ຈັດໝວດໝູ່, ສ້າງເປັນຮູບກຣາຟ ແລະ ຕີຄວາມໝາຍຂອງການສຶກສາທີ່ອອກມາວິເຄາະຕົວຈິງ. ເຄື່ອງມື ໃນກໍລະນີວ່າເປັນຫຍັງຜູ້ເຂົ້າເຖິງ ແລະ ບໍ່ເຂົ້າເຖິງແຫຼ່ງເງິນທຶນຈຶ່ງບໍ່ເຂົ້າເຖິງເນາະ, ເຮົາຈະປະກອບຢູ່ໃນເຄື່ອງມືໃນການວິເຄາະເລື່ອງລະດັບຄວາມພໍໃຈເຂົ້າໄປນຳ. ຢູ່ໃນນີ້ແມ່ນເຮົາຈະໃຊ້ເກນວັດແທກຢູ່ສາມລຳດັບເນາະ rating scale ເຊິ່ງອີງຕາມ ບຸນໃຈ ສະລິດຖີຍົນລະກຸນ ປີ 2002 ນີ້ ມາເປັນການກຳນົດການພໍໃຈຢູ່ສາມລະດັບ, ແຕ່ສ່ວນໃຫຍ່ກໍຄືມີຢູ່ຫ້າລະດັບ, 1 ຫາ 5 ແມ່ນເຮົາຈະເອົາແຕ່ສາມ. ແບບຈຳລອງ ຕົວປ່ຽນອິດສະຫຼະມີຢູ່ແປດຕົວປ່ຽນ, ຕົວປ່ຽນຕາມແມ່ນການກູ້ຢືມ ແລະ ກໍບໍ່ກູ້ຢືມ. I ແມ່ນແທນດ້ວຍຈຳນວນແບບສອບຖາມຕັ້ງແຕ່ໜຶ່ງແບບສອບຖາມຈົນຮອດ 333. ເບຕາ 0 ແມ່ນຄ່າຄົງທີ່, ເບຕາ 1 ແມ່ນຄ່າສຳປະສິດຂອງຕົວປ່ຽນອິດສະຫຼະທັງໝົດແປດຕົວປ່ຽນ, ແລ້ວກໍແອັບຊິລອນກໍຄືຄ່າຄາດເຄື່ອນ. ສຳລັບການນຳສະເໜີໃນບົດຫົວຂໍ້ປັດໄຈທີ່ມີຜົນຕໍ່ກັບການເຂົ້າເຖິງແຫຼ່ງເງິນທຶນຂອງຫົວໜ່ວຍຈຸລະວິສາຫະກິດຢູ່ເມືອງວຽງ ກໍໝົດລົງເທົ່ານີ້. ຖ້າຄະນະກຳມະການ ແລະ ອາຈານທີ່ປຶກສາມີຂໍ້ໃດທີ່ຈະແນະນຳ ຫຼື ຊັກຖາມ ກໍສາມາດຖາມໄດ້ ເພື່ອຈະນຳເອົາບົດດັ່ງກ່າວນີ້ໄປປັບປຸງໃຫ້ມັນດີຂຶ້ນ ແລະ ກໍມີປະສິດທິພາບຂຶ້ນ. ເຈົ້າ ຂໍຂອບໃຈ.